ກຽມເຊຍທີມຊາດຍິງລາວຊຸດໃຫຍ່ເນາະ ໃນການດຸນສ້າງປະຫວັດສາດອີກຄັ້ງໜຶ່ງ. ເຂົ້າຮອບສີ່ທີມເປັນທີ່ຮຽບຮ້ອຍກັນແລ້ວນະ. ຖ້າວ່າຊະນະຄູ່ແຂ່ງໃນຮອບສີ່ທີມ ຈະໄດ້ຜ່ານເຂົ້າໄປຮອບຊິງຊະນະເລີດນະ. ແນ່ນອນເລີຍລະ ຈະໄດ້ຕິດໜຶ່ງໃນສາມທີມເນາະ ໄປຫຼິ້ນໃນຮອບສຸດທ້າຍຂອງການແຂ່ງຂັນບານເຕະຊິງແຊມອາຊຽນປະຈຳປີ 2026. ກໍຖືວ່າເປັນອີກໜຶ່ງປະຫວັດສາດທີ່ໜ້າຕິດຕາມຊະເຫຼືອເກີນເນາະ. ແລງມື້ນີ້ເຮົາຈະໄດ້ຮູ້ກັນ. ກໍຖືວ່າເປັນຂ່າວດີເນາະ ທີມຊາດຍິງລາວຈະໄດ້ພົບກັບທີມຊາດກຳປູເຈຍນະ ໃນເວລາ 15 ໂມງ 45 ນາທີ ໃນລາຍການ AFF Women Cup 2026 ຮອບສີ່ທີມສຸດທ້າຍເດີ. ກໍຕິດຕາມກັນແລ້ວກັນເນາະ. ກໍຄືລາຍການນີ້ເນາະ ທີມຊາດຍິງລາວເຮົາກໍສ້າງຜົນງານຢ່າງໂດດເດັ່ນ ລົງສະໜາມໄປສອງນັດ ສະເໝີສອງນັດນະ ກໍຄືສະເໝີທາງດ້ານສິງກະໂປ 1-1 ແລະກໍສະເໝີທາງດ້ານມາເລເຊຍ 1-1. ມາເລເຊຍເປັນເຈົ້າພາບໃນລາຍການນີ້ເນາະ ຖືວ່າເປັນຜົນງານທີ່ເດັ່ນນະ. ສ່ວນນັກເຕະທີ່ຍິງປະຕູໄດ້ໃນສອງນັດນີ້ກໍຈະມີທາງດ້ານແກມมี่ ພັດລາລາເນາະ ຍິງໄດ້ໃນນັດທີ່ວ່າສະເໝີທາງດ້ານມາເລເຊຍເຈົ້າພາບນັດທຳອິດເນາະ. ສ່ວນວ່າຄົນທີສອງທີ່ວ່າຍິງປະຕູໃຫ້ກັບທາງດ້ານທີມຊາດຍິງລາວ ກໍຈະເປັນທາງດ້ານອັນນາ ແກ້ວອອນສີເນາະ ຍິງປະຕູໃຫ້ກັບທີມຊາດລາວນັດສະເໝີກັບທາງດ້ານສິງກະໂປ ເຮັດໃຫ້ລົງສະໜາມໄປສອງນັດ ມີຢູ່ 2 ຄະແນນເນາະ ຜ່ານເຂົ້າຮອບໃນຖານະທີມອັນດັບທີສອງ ຄືໃນກຸ່ມ A ນີ້ມີຢູ່ສາມທີມດ້ວຍກັນເນາະ ມີສິງກະໂປ, ລາວ, ມາເລເຊຍນະ. ເຮັດໃຫ້ລາວກັບສິງກະໂປຜ່ານເຂົ້າຮອບສີ່ທີມສຸດທ້າຍໄປເນາະ. ສິງກະໂປມັນມີ 4 ຄະແນນເນາະ ຈາກສອງນັດ ຊະນະໜຶ່ງ ແລ້ວກໍສະເໝີໜຶ່ງນັດເນາະ. ສ່ວນມາເລເຊຍມັນຕົກຮອບໄປ ມີພຽງ 1 ຄະແນນເນາະ. ເຊິ່ງວ່າທີມຊາດລາວມັນຜ່ານເຂົ້າຮອບສີ່ທີມສຸດທ້າຍ ໄປພົບກັບທາງດ້ານທີມຊາດກຳປູເຈຍນະ. ສ່ວນຜົນງານຂອງກຳປູເຈຍກໍຜົນງານດີເນາະ ກໍຄືຊະນະໜຶ່ງ ສະເໝີໜຶ່ງນັດ ມີຢູ່ 4 ຄະແນນ ຜ່ານເຂົ້າຮອບສີ່ທີມສຸດທ້າຍໄປ. ກໍຄືກຳປູເຈຍມັນຊະນະຕີມໍໄປ 3-1 ແລ້ວກໍສະເໝີທາງດ້ານອິນໂດເນເຊຍໄປ 1-1 ເນາະ ເຮັດໃຫ້ກຳປູເຈຍກັບອິນໂດຜ່ານເຂົ້າຮອບໄປເນາະ. ສ່ວນວ່າຄູ່ທີສອງແມ່ນໃນຮອບສີ່ທີມເນາະ ທີມຊາດສິງກະໂປພົບກັບທີມຊາດອິນໂດເນເຊຍນະ ແຂ່ງຂັນໃນເວລາ 19 ໂມງ 45 ນາທີ ແຂ່ງຂັນຢູ່ທີ່ສະໜາມກົວລາລັມເປີສະເຕດຽມເນາະ ໃນປະເທດມາເລເຊຍເນາະ ເປັນເຈົ້າພາບເນາະ. ເຊິ່ງວ່າລາຍການນີ້ກໍມີຢູ່ຫົກຊາດເຂົ້າຮ່ວມເນາະ ເພື່ອວ່າເພິ່ນຈະຄັດເອົາທີໜຶ່ງຫາທີສາມ ຜ່ານເຂົ້າຮອບສຸດທ້າຍໄປນະ. ເຊິ່ງວ່າທີມທີ່ຜ່ານເຂົ້າຮອບສຸດທ້າຍໄປແລ້ວກໍຈະມີທາງດ້ານຫວຽດນາມ, ໄທ, ມຽນມາ, ອົດສະຕາລີ. ກໍຄືຮອບສຸດທ້າຍຈະເປັນລາຍການ AFF Women Championship ບໍ່ໃຫ້ຫຼົງກັນເນາະ ກໍຄືທີມທີ່ໄດ້ທີໜຶ່ງຫາທີສາມໃນລາຍການ AFF Women Cup ນະ ກໍຄືຈະມີຢູ່ຫົກທີມເຂົ້າຮ່ວມ ຈະມີສິງກະໂປ, ລາວ, ມາເລເຊຍ, ກຳປູເຈຍ, ອິນໂດເນເຊຍ, ຕີມໍເລສເຕ. ເຊິ່ງທີມທີ່ໄດ້ທີໜຶ່ງຫາທີສາມຈະໄດ້ສິດໄປແຂ່ງຂັນໃນຮອບສຸດທ້າຍ. ຮອບສຸດທ້າຍຈະເປັນລາຍການ ASEAN Women Championship. ກໍຖ້າຕິດຕາມກັນແລ້ວກັນເນາະ ທີມຊາດຍິງລາວຊຸດໃຫຍ່ຈະພົບກັບທາງດ້ານທີມຊາດກຳປູເຈຍໃນແລງມື້ນີ້ເນາະ. ສ່ວນຜົນງານຫຍັງແອດຈະມີການລາຍງານໃນພາຍຫຼັງຕື່ມກໍແລ້ວກັນເນາະ.